ມື້ນີ້ຍ່າງມາຫຼັງຮ້ານ ປາດ ປາຄືຫຼາຍແທ້ ສຸເຈົ້າ ເປັນຕາຈະເອົາ ກະດຸງວ່າຕຶກເອົາກວ່າ. ບໍ່ໄດ້ມີແຕ່ປາຢ່າງດຽວເດີ ຫຼັງຮ້ານນະມີຜັກນຳ ບໍ່ໄດ້ປູກເອງເດ້ນີ້ ຂຶ້ນຕາມທຳມະຊາດ. ໂອ້ ງາມແຮງ ຫາກໍເຫັນ ຄິດຢາກກິນຊຸບຜັກ ກໍເລີຍໄປຫາກະຊາມມາເກັບຜັກ ເກັບໄປເກັບມາກໍເຕັມກະຊາມລະໄດ໋ ບາດນີ້ນະ ສະອອນແຮງ ຊິກິນໝົດບໍ່ນີ້ເດ ລອງກິນເບິ່ງກ່ອນເນາະທຸກຄົນ ຢ່າເວົ້າວ່າກິນບໍ່ໝົດນະ. ເກັບຜັກໄປມາກໍຄິດຮອດບ້ານລະໄດ໋ ບາດນີ້ ທຳມະຊາດມັນຊວນໃຫ້ຄິດຮອດ ລົມພັດເຢັນໆ ຝົນຫາກໍເຊົາຕົກເມື່ອກີ້ນີ້ ແນມໄປທາງໃດກໍ ໂອ້ ເປັນຕາຄິດຮອດບ້ານຫ້ວຍໆເນາະທຸກຄົນ. ຫຼັບຕາຝັນເຖິງພາບບ້ານເຮົາ ຍັງເຫັນຍອດພ້າວໄຫວ.